ສະບາຍດີເນາະ, ມື້ນີ້ຂ້າພະເຈົ້າຊິມາສອນວິທີການລົບໂປຣແກຣມເນາະ ຈາກວິນໂດ 10 ເນາະ. ເນື່ອງຈາກວ່າຕ່າງເນາະ, ເພາະຄິດວ່າວິນໂດ 10 ກັບວິນໂດ 7 ຫຼືວ່າວິນໂດ 8 ເນາະ ມັນຈະຕ່າງກັນເນາະ. ວິນໂດ 7 ເຮົາຈະລົບໃນໜ້າເດັສທັອບເລີຍກໍໄດ້ເນາະ, ແຕ່ວ່າວິນໂດ 10 ນີ້ ເຮົາລົບແຕ່ໜ້າເດັສທັອບ ມັນກໍຍັງຄືເກົ່າເນາະ, ເພາະວ່າມັນຍັງຢູ່ໃນເຄື່ອງມັນເນາະ. ໂອເຄ ແລ້ວເຮົາຢາກຮູ້ ດຽວເຮົາກໍ ໃນນີ້ເຮົາຊິລົບ ມັນມີຫຼາຍຢ່າງເນາະ ຢູ່ໃນນີ້ເນາະ. ໂອເຄ ດຽວນີ້ເຮົາເຂົ້າໄປທີ່ການຕັ້ງຄ່າເລີຍເນາະ. ໂອເຄ ເຂົ້າໄປຢູ່ນີ້ ນີ້ເນາະ ການຕັ້ງຄ່າຢູ່ນີ້ເນາະ ນີ້ເນາະ. ໂອເຄ ຄລິກໄປເລີຍ ແລ້ວຈະມັນອອກຈາກໜ້າຕ່າງແບບນີ້ເນາະ. ໂອເຄ ໂຕທີໜຶ່ງເນາະ ເຮົາຈະນັບເປັນຕົວເລກທີໜຶ່ງ ທີສອງ ທີສາມ ທີສີ່ ທີຫ້າ ບໍ່ແມ່ນນະ ມັນເປັນທີຫົກນີ້ ໂຕນີ້ເນາະ. ໂອເຄ ເຂົ້າໄປເລີຍນີ້ ຄລິກໃສ່ເນາະ. ໂອເຄ ມັນຈະອອກໜ້າຕ່າງແບບນີ້ເນາະ. ເຮົາຈະເລືອກໂປຣແກຣມໂຕໃດເຮົາຊິລົບເນາະ. ໂອເຄ ເຮົາກໍເລື່ອນລົງມາເນາະ, ເຮົາຊິລົບວ່າໂປຣແກຣມໂຕໃດເນາະ ເຮົາຢາກລົບດຽວນີ້ເນາະ. ໜຶ່ງນີ້ເນາະ ໂປຣແກຣມໂຕນີ້ເນາະ ຂ້າພະເຈົ້າຊິລົບເນາະ ເພາະວ່າຂ້າພະເຈົ້າບໍ່ໄດ້ຫຼິ້ນຊ່ວງນີ້ເນາະ. ໂອເຄ ດຽວຊິຫາໂປຣແກຣມຊິລົບກ່ອນເນາະ. ໂອເຄເນາະ ຫາກ່ອນເນາະ. ໂອເຄເນາະ ເຮົາຫາບໍ່ຮູ້ວ່າຊິລົບໂຕໃດເນາະ ເພາະວ່າມັນຫຼາຍໆເນາະ. ແຕ່ຂ້າພະເຈົ້າຊິລົບໂຕນີ້ເນາະ ນີ້ໂຕນີ້ເນາະ. ລົບເລີຍເນາະ ຄລິກໃສ່ທີ່ນີ້ເນາະ ຕ້ອງຄລິກໃສ່ບ່ອນນີ້ອີກເນາະ ອັນອິນສຕໍນີ້ເນາະ. ໂອເຄ ເຂົ້າໄປເລີຍ ຄລິກໃສ່ແລ້ວເຮົາກໍຄລິກບ່ອນຄືເກົ່າເນາະ. ໂອເຄ ຄລິກໄປເລີຍ ແລ້ວມັນຈະລົບເນາະ ລົບເຮົາຕ້ອງຕົກລົງແລ້ວກໍຂຽນວ່າ yes ເນາະ ແປວ່າໂດຍຊັ້ນ. ນີ້ເຮົາຕ້ອງຄລິກໂຕນີ້ລົບເກົ່າເນາະ. ໂອເຄ ລຽບຮ້ອຍແລ້ວເນາະ ມັນຈະລົບລຽບຮ້ອຍແລ້ວ. ເຮົາກໍຫາວິດີໂອຕໍ່ ເຮົາຫາ ຂໍໂທດເນາະ ຫາໂປຣແກຣມຕົວໃໝ່ວ່າຊັ້ນ ຊິລົບເນາະ. ໂອເຄ ລົງມາໄປເລີຍ ໂອເຄເນາະ. ນີ້ເນາະ ໂຕນີ້ນຳເນາະ ເຮົາຊິລົບເນາະ ຄລິກໃສ່ເລີຍ ເພາະວ່າໂຕນີ້ເຮົາບໍ່ໃຊ້ແລ້ວເນາະ ເຮົາບໍ່ໃຊ້ ຄລິກໄປ ອັນອິນສຕໍຄືເກົ່າເນາະ. ໂອເຄ ນີ້ເຮົາກໍຕົກລົງ yes ອີກເນາະ. ໂອເຄ ແລ້ວເຮົາກໍກົດຄືເກົ່າເນາະ ມັນຈະລົບເນາະ ນີ້ເນາະ ມັນລົບຂໍ້ມູນຕົວເຮົາລົງໂປຣແກຣມຕົວເມື່ອກີ້ເນາະ. ແລ້ວເຂົາຊິເນາະ ສຳເລັດວ່າຊັ້ນ ອ່ານໄປເລີຍ ໝົດສ່ວນແລ້ວ ອັງກິດນະ ເຮົາບໍ່ຮູ້ວ່າຊັ້ນ. ໂອເຄ ແລ້ວເຮົາກໍລົບສະເກັດອັບນີ້ເນາະ ສະເກັດອັບນີ້ ດຽວນີ້ເຮົາກໍລົບເນາະ ເພາະວ່າເຮົາຊິໂຫຼດໃໝ່ເນາະ. ໂອເຄ ຄລິກໄປເລີຍ ແລ້ວກໍຄລິກອິນສຕໍຄືເກົ່າເນາະ. ໂອເຄ ທີແລ້ວມັນຈະອອກໜ້າຕາແບບນີ້ເນາະ ມັນຈະລົບເນາະ ເພາະມັນໂຕນີ້ຂໍ້ມູນຫຼາຍໆ ແລ້ວມັນລົບໃສ່ ລົບໃສ່ເນາະ. ໂອເຄ ລົບເລີຍ yes ເຮົາຕ້ອງລົບໄປເລີຍເນາະ. ໂອເຄ ເມື່ອລົບແລ້ວ ມັນຈະຂຶ້ນໜ້າຕາແບບນີ້ເນາະ. ນີ້ເນາະ ມັນກຳລັງລົບເນາະ. ໂອເຄ ມັນລົບແລ້ວ ແຕ່ບໍ່ທັນໄດ້ສຳເລັດເນາະ ລໍຖ້າເນາະ ກໍຈະຄູ່ ກໍຕ້ອງເບິ່ງຄລິບໂຕນີ້ໃຫ້ມັນຈົບເນາະ ວ່າຊັ້ນ. ໂອເຄ ສຳເລັດແລ້ວ ແລ້ວເຮົາຕ້ອງຫາວິດີໂອ ມີໂປຣແກຣມຕໍ່ໄປເນາະ ຊິລົບເນາະ. ໂອເຄ ລົບແລ້ວ ມັນຈະບໍ່ມີແຖວນີ້ແລ້ວເນາະ. ດຽວເຮົາຊິລົບອີກໂຕນີ້ເນາະ ອີກອັນໜຶ່ງເນາະ ໂຕນີ້ເນາະ ບໍ່ທັນໄດ້ລົບເນາະ. ໂອເຄ ເຮົາເຂົ້າໄປເລີຍບ່ອນເກົ່າເຮົາເນາະ. ຄລິກໄປເລີຍ ຄລິກໄປຄືເກົ່າເນາະ. ດຽວເບິ່ງເນາະ ບໍ່ຈື່ຊື່ເນາະ Windows Mobile Market ເນາະ. ໂອເຄ ອັນເກົ່າເນາະ ເຂົ້າໄປເລີຍເນາະ Windows Market ເນາະ. ເຮົາຫາກ່ອນເນາະ ໂຕເກົ່າເນາະ Windows Market ເຂົ້າໄປເລີຍເນາະ ເລື່ອນລົງມາເລີຍເນາະ. Windows Market ເນາະ ແຖວນີ້ເລີຍເນາະ ມັນຈະຢູ່ແຖວນີ້ແລ້ວ ນີ້ເນາະ ໂຕນີ້ເນາະ. ໂອເຄ ຄລິກໄປເລີຍ ແລ້ວກໍ install ນີ້ຄືເກົ່າເນາະ. ໂອເຄ ແລ້ວກໍ yes ຄືເກົ່າເນາະ ມັນຈະ yes ຕົກລົງຄືເກົ່າເນາະ. ໂອເຄ ມັນຈະລົບແລ້ວເນາະ ມັນກໍອອກໄປເລີຍນີ້ເນາະ ມັນຈະລົບແລ້ວເນາະ ໂຕນີ້ເນາະ ເຫັນບໍ່ ມັນລົບແລ້ວ. ໂອເຄ ງ່າຍໆເນາະ ຈະເບິດພຽງເທົ່ານີ້ເລີຍເນາະ. ຖ້າທ່ານໃດບໍ່ເຂົ້າໃຈ ຫຼືວ່າຢາກຮູ້ ແຊັດມາຖາມໄດ້ເນາະ ໄປຖາມມາໄດ້ເນາະ. ດຽວຊິໄວ້ຂີດລິງເບີໂທ ຫຼືວ່າເຟສບຸກອີ່ຫຍັງຕ່າງໆເນາະ. ໂອເຄ ຂໍຂອບໃຈເນາະ ຮັບຊົມຈົນຈົບວ່າຊັ້ນ. ແຕ່ຢ່າລືມກົດໄລໃຫ້ ຫຼືວ່າຕິດຕາມຊ່ອງຂ້າພະເຈົ້າແດ່ເດີ ຊ່ອງນີ້ຊ່ອງດຽວວ່າຊັ້ນ.